ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນເດີ. ຄລິບນີ້ກໍມາພົບກັບຊ່ອງສາວພາພາເພີນອີກແລ້ວເນາະທຸກຄົນເນາະ. ສາວພາພາເພີນຊິພາທຸກຄົນມາເບິ່ງ ອັນ ເຂົາເອີ້ນຫຍັງເກາະ ຮີດຄອງປະເພນີຊົນເຜົ່າຜູ້ໄທເນາະທຸກຄົນເນາະ. ເດືອນ 3 ອອກໃໝ່ 3 ຄ່ຳເນາະທຸກຄົນເນາະ. ເດືອນ 3 ອອກໃໝ່ 3 ຄ່ຳ ບ້ານສາວພາກໍຄືຫໍ່ເຂົ້າຕົ້ມເນາະທຸກຄົນ ຫໍ່ເຂົ້າຕົ້ມ ຕັດເຂົ້າຕົ້ມ ເຮັດ ເຂົາເອີ້ນຫຍັງເກາະ ເຮັດເຂົ້າຕົ້ມຕັດ ເຮັດເຂົ້າຫວານຫັ້ນນະທຸກຄົນ. ເຮັດເຂົ້າຫວານນະທຸກຄົນ ເດືອນ 3 ອອກໃໝ່ 3 ຄ່ຳ ເປັນມື້ງາມຍາມດີ ເປີດປະຕູເລົ້າເຂົ້າຫັ້ນນະທຸກຄົນ. ກໍຊິມາຕົ້ມໄກ່ພ້ອມ ຕົ້ມໄກ່ ແລ້ວກະເຂົ້າຫວານເນາະທຸກຄົນເນາະ. ບ້ານສາວພານີ້ກະຊິແບບນີ້ແຫຼະທຸກຄົນ ເຂດຜູ້ໄທນີ້ຊິແບບນີ້ເບິດນະທຸກຄົນ. ຕາມສາວພາເຫັນມານະ ຊິເຮັດເຂົ້າຫວານ ຂ້າເປັດຂ້າໄກ່ ບາງບ້ານກະເຮັດເຂົ້າປຸ້ນນະທຸກຄົນ. ເດືອນ 3 ອອກໃໝ່ 3 ຄ່ຳນີ້ນະ ວັນເປີດປະຕູເລົ້າເຂົ້າເນາະທຸກຄົນ ເປັນມື້ຈົບມື້ງາມ ມື້ເອົາພຸນລົງໃສ່ໄຮ່ນາເນາະທຸກຄົນເນາະ. ກະຊິມາຜ່າໝາກພ້າວເນາະທຸກຄົນ ຜ່າໝາກພ້າວ ຊິເຮັດເຂົ້າຫວານຫັ້ນແຫຼະ. ກະບໍ່ໄດ້ເຮັດຕອນກາງຄືນນີ້ດອກເນາະທຸກຄົນ ຕຽມໄວ້ ຍາມມື້ເຊົ້າລະຊິໄດ້ຄຸກໃສ່ເຂົ້າເລີຍເນາະທຸກຄົນ ຊິໄດ້ມາເຮັດຕອນເຊົ້າເນາະ ເພາະວ່າເຮົາຢ້ານມັນບູດນະ ເຮັດໄວ້ຕອນກາງຄືນ. ກະຊິຜ່າໝາກພ້າວ ຊິຂູດໝາກພ້າວໄວ້ ແລ້ວກະຊິເຮັດຕັດເຂົ້າຕົ້ມໄວ້ເນາະທຸກຄົນເນາະ. ມາມື້ອື່ນເຊົ້າກະຊິມາຄຸກເຂົ້າໃຫ້ເຂົ້າກັນຫັ້ນນະທຸກຄົນ ມັນຈັ່ງງ່າຍເນາະ ເພາະວ່າຊິໄດ້ໄປຜູກແຂນງົວແຂນຄວາຍແຕ່ເຊົ້າໆເດ້ທຸກຄົນ. ເຂົ້າຫວານກະຫຼາຍເຕີບນະທຸກຄົນ ເພາະວ່າຊິເຮັດເພື່ອກິນນຳເນາະທຸກຄົນເນາະ. ກະຊິຕົ້ມໄກ່ປະໄວ້ ຕົ້ມໄກ່ປະໄວ້ ຍາມມື້ເຊົ້າມາກະຊິໄດ້ມາຕຽມພ້ອມເລີຍເນາະທຸກຄົນເນາະ. ຕື່ນເຊົ້າມາມື້ໃໝ່ກະຊິໄດ້ຕຽມພ້ອມແຕ່ເດິກໆນະທຸກຄົນ. ຕຽມອັນນີ້ແຫຼະ ພາ ເຂົາເອີ້ນຫຍັງເກາະ ພາຂວັນບໍ່ເນາະທຸກຄົນ ພາຂວັນນີ້ແຫຼະ. ແລ້ວກະມີໄກ່ ມີໄກ່ ແລ້ວກະມີໃບຄູນໃບຍໍເນາະທຸກຄົນ ແລ້ວກະມີເຂົ້າຕົ້ມຫັ້ນແຫຼະທຸກຄົນ ຊິໄປຕຽມພ້ອມຫັ້ນນະ ຕຽມພ້ອມຜູກແຂນງົວແຂນຄວາຍນະທຸກຄົນ. ເປັນມື້ຈົບມື້ງາມ ມື້ງາມຍາມດີ ບ້ານສາວພານີ້ ເດືອນ 3 ອອກໃໝ່ 3 ຄ່ຳນະທຸກຄົນ. ເຫັນບໍ່ທຸກຄົນ ທີ່ວ່າເພງເຂົາຮ້ອງຫັ້ນນະ ເດືອນ 3 ອອກໃໝ່ 3 ຄ່ຳ ໄດ້ມາຢາມຊາວເຜົ່າຜູ້ໄທ. ສາວພາກໍເວົ້າໄປເວົ້າມາກໍຮ້ອງເພງໃຫ້ຟັງພ້ອມເນາະທຸກຄົນເນາະ. ສາວພານີ້ ໂອ້ ມັກມ່ວນພໍແລ້ວເນາະທຸກຄົນ. ບັດນີ້ກໍເຮົາກໍຊິໄປຜູກແຂນງົວເນາະທຸກຄົນເນາະ. ຕື່ນເຊົ້າມາອັນດັບແລກເຮົາກໍຊິໄປຜູກແຂນງົວກ່ອນເນາະທຸກຄົນ ເພາະວ່າງົວນີ້ແບບວ່າລ້ຽງ ເຂົາເອີ້ນລ້ຽງມະນຸດມະນາເຮົາຫັ້ນນະເນາະທຸກຄົນເນາະ. ສະໄໝແຕ່ກີ້ກໍຄວາຍເນາະທຸກຄົນ ໄຖໄຮ່ໄຖນາເນາະທຸກຄົນເນາະ ກໍໃຊ້ຄວາຍແຫຼະເນາະທຸກຄົນເນາະ. ງົວນີ້ກໍໄວ້ແກ່ລໍ້ແກ່ກຽນສະໄໝແຕ່ກີ້ເນາະທຸກຄົນເນາະ. ບັດນີ້ເຮົາກໍຊິໄປຜູກແຂນງົວແຂນຄວາຍກັນເລີຍເນາະທຸກຄົນ. ແມ່ຂອງສາວພາກໍ ເພິ່ນກໍຊິສູດຂວັນເນາະທຸກຄົນ ສູດຂວັນງົວຂວັນຄວາຍເນາະທຸກຄົນເນາະ. ສາວພາກໍ 2-3 ປີ 4-5 ປີ ຈັ່ງໄດ້ມາເຮັດພິທີແບບນີ້ເທື່ອໜຶ່ງເນາະທຸກຄົນເນາະ. ເພາະວ່າສາວພາມີແຕ່ໄປໄທເນາະທຸກຄົນເນາະ ບັດມາເຮົາກໍ ບາງທີເຮົາກໍບໍ່ໄດ້ມາຍາມນີ້ ບໍ່ໄດ້ມາເດືອນນີ້ເນາະທຸກຄົນເນາະ. ບາງທີກໍມາເດືອນ 5 ເດືອນ 6 ພຸ້ນແຫຼະເນາະທຸກຄົນ. ສາວພາກໍມາບໍ່ທັນແບບຊີ້ນະ ຫຼາຍໆປີຈັ່ງມາເທື່ອໜຶ່ງເນາະທຸກຄົນເນາະ. ມາເຮັດເທື່ອໜຶ່ງຫັ້ນນະເນາະທຸກຄົນ. ສາວພາກໍຊິແບບແປກໆ ງົວກໍຊິຕື່ນແດ່ເນາະທຸກຄົນເນາະ. ຜູກແຂນມັນກໍຜູກບໍ່ໄດ້ເນາະທຸກຄົນ ມັນຕື່ນມັນລັກເນາະທຸກຄົນ. ງົວກໍໄດ້ ຜູກແຂນງົວກໍໄລ່ເອົາເນາະທຸກຄົນເນາະ ເພື່ອຊິຜູກໄດ້ ບໍ່ແມ່ນຊິງ່າຍໆເນາະທຸກຄົນ. ຫຼືວ່າມັນຕື່ນສົ້ງແດງຂ້ອຍບໍ່ເນາະທຸກຄົນເນາະ ມັນເລີຍປົບເນາະທຸກຄົນ. ມັນກໍບໍ່ໄດ້ໃຫ້ຜູກ ໃຫ້ງົວຕົວດຽວນີ້ແຫຼະຮູ້ນະທຸກຄົນ ໃຫ້ຜູກຫັ້ນນະທຸກຄົນ. ຫຼັງຈາກທີ່ຜູກແຂນງົວແລ້ວແລ້ວ ເຮົາກໍຊິໄປຕໍ່ສູ່ຂວັນເຂົ້າເນາະທຸກຄົນ ເປີດປະຕູເລົ້າເຂົ້າເນາະທຸກຄົນເນາະ. ຄລິບນີ້ກໍຊິຍາວໆແດ່ເນາະທຸກຄົນເນາະ ເພາະວ່າມັນຫຼາຍຂັ້ນຫຼາຍຕອນເນາະທຸກຄົນເນາະ. ທຸກຄົນມາຟັງສຽງແມ່ຂ້ອຍສູ່ຂວັນເຂົ້າເນາະທຸກຄົນເນາະ ມາຟັງສຽງນຳກັນເລີຍເນາະທຸກຄົນ. ຜ້າຂວັນຜ້າໜຶ່ງມາມອບໃຫ້ ເອົາເຂົ້າຫົວຫື່ນ ອັນນີ້ກໍມີຜ້າຂວັນ ມີໄກ່ຕົວໜຶ່ງ ມີເຫຼົ້າກອງໄຂ່ໜ້ວຍ ຊິ້ນຫີນແພວ່າ ອັນນີ້ກໍໃຫ້ຜູ້ເກົ່າເຖົ້າຂວັນ ໃຫ້ເຈັບຫູໝູຕາເຫີຍ ໃຫ້ຢູ່ດີມີແຮງ ກິນໃຫ້ໝົກຈົກ ມີໃຫ້ຫຼົງ ອັນນີ້ກໍລຸ້ນຄືລຸ້ນແປໄດ້ ອັນນີ້ກໍໝູນມາໝູນມາ ປູ່ເຢີຍ່າເຢີ. ອັນນີ້ກໍສູ່ເກົ່າເຖົ້າຂວັນ ເດືອນສາມໄມ້ສາມຄ່ຳ ມື້ຄ່ຳມື້ຄູນ ກິນເຂົ້າໂຈ້ເຂົ້າຫວານໄດ້ບາດນີ້ໄດ໋. ອັນນີ້ກໍຂໍຕໍ່ແຂນ ໃຫ້ຢູ່ດີມີແຮງ ອັນນີ້ກໍເກົ່າເຖົ້າຂວັນ ຄ້ຳເຮີຄູນ ອັນນີ້ກໍໃຫ້ຢູ່ດີກິນສຸກ ສະຫຼຸກສະບາຍໄດ້ ກິນເຮືອບຸກທຸກເຮືອລຸງນີ້ກະ ເຮືອສາມໄມ້ສາມຄ້ຳ ມືຄ້ຳມືຄູນໄດ້ ໃຫ້ຢູ່ດີມີແຮງໄດ້ ອັນນີ້ກະ ກິນເຮືອບຸກທຸກເຮືອແຮງ ອັນນີ້ກະ ລ້ຽງມະນຸດມະນາເຮີ້ຍ ຈົກເຕັມເລົ້າ ເກົ່າ ເປໄດ້ ອັນນີ້ກະເຮັດໄຮ່ເຮັດນາ ກະເຮັດໄຮ່ໃຫ້ມັນປາ ເຮັດນາໃຫ້ມັນເຂົ້າ ປັນເບົາໃຫ້ມັນເງິນມັນທອງໄດ້ ອັນນີ້ກະໃຫ້ຄ້ຳໃຫ້ຄູນ ຄ້ຳຄູນ ຢູ່ດີມີແຮງເຮີ້ຍ ແມ່ນເຮືອມາໃໝ່ໄຂ່ເຮືອມາເຖິງໄດ້ ບັດນີ້ໄດ້ ອັນນີ້ກະຢູ່ດີມີແຮງ ເລົ່າທາງເຢ ມູນມະມູນມາ ປູເຢີຍາເຢີ ເຮືອບຸກທຸກເຮືອລຸງໄດ້ ຄ້ຳຄູນ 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 ຜູ້ແຫນຜູ້ ມີໃຈກຸມຕະໜູຮັບຕອນ ອັນນີ້ກະ ຫຼັງຈາກທີ່ເຮົາສູ່ຂວັນເຂົ້າລຽບຮ້ອຍແລ້ວ ເຮົາກໍມາຜູກແຂນລົດເນາະທຸກຄົນ ຜູກແຂນລົດໄຖ ຜູກແຂນລົດໄຖແລ້ວລຽບຮ້ອຍແລ້ວ ເຮົາກໍມາຜູກແຂນຄົນໃນເຮືອນເນາະທຸກຄົນເນາະ.